ທັກທາຍສະບາຍດີຈ້າ ສະບາຍດີຕອນ 3 ທຸ່ມເຄິ່ງພີ່ນ້ອງ ນອນບໍ່ຫຼັບກັບທີມນ້ອຍລອຍລີລາ ກໍເລີຍໂທຊວນອ້າຍຫຳໄປກິນຊີ້ນດາດ ຊີ້ນດາດຮ້ານພໍໃຈເດີພີ່ນ້ອງເດີ. ຊວນທີມນ້ອຍໄປແວ່ຮ້ານຢູ່ທາງແບງ ເພິ່ນກໍບໍ່ແວ່ເດ້ ເພິ່ນຢາກໄປຮ້ານພໍໃຈ. ຮ້ານນີ້ແຊບແມ່ເອີຍວ່າ ຂ້ອຍຈົນຕິດໃຈ ແຊບນົວອີ່ຫຼີແມ່ ຂ້ອຍຢາກໄປຮ້ານນັ້ນ ເພິ່ນວ່າໃດ໋. ຂ້ອຍກໍເລີຍໄດ້ພາລູກມາພີ່ນ້ອງ ມາແລ້ວເພິ່ນກໍເລືອກເອງ ປາໃຫ້ເພິ່ນຄີບເອງ. ອາຫອກອາຫານກໍບໍ່ຫຼາຍປານໃດພີ່ນ້ອງ ຫຼືວ່າເພິ່ນຍັງບໍ່ທັນເຕີມບໍ ເພາະວ່າມີບາງຢ່າງກໍໝົດແດ່ ບາງຢ່າງກໍຍັງບໍ່ຫຼາຍຫັ້ນນະ. ມາເດີຈ້າເດີ ຜູ້ໃດຫິວເຂົ້າຕອນເດິກໆ ມາກິນໝູກະທະນຳມິນເດີ. ມິນກໍນອນບໍ່ຫຼັບພີ່ນ້ອງເອີຍ ຈົນໄດ້ໂທຫາອ້າຍຫຳ ຊວນອ້າຍຫຳພາໄປກິນ. ມາເດີຈ້າເດີ. ອັນນີ້ແມງກະພຸນພີ່ນ້ອງ ທີມນ້ອຍເພິ່ນມັກແມງກະພຸນໃດ໋. ມາປີນີ້ຄີບໝູກະທະໃຫ້ແມ່ກິນແລ້ວໃດ໋ພີ່ນ້ອງ. ຝາກກົດໄລ ກົດແຊ ກົດຄອມເມັນຊ່ອງມິນອິນດີແດ່ເດີ. ຂອບໃຈຫຼາຍໆທີ່ເຂົ້າມາຕິດຕາມ. ອັນນີ້ໂຢພີ່ນ້ອງ ຫຼືວ່າສະບາຍນາງເນາະ. ທີມນ້ອຍຊິເປັນຄົນມັກກິນກຸ້ງ ເພິ່ນເຫັນຄລິບມື້ກ່ອນແລ້ວເພິ່ນຢາກກຸ້ງ ແຕ່ວ່າທິດກ່ອນນະມີກຸ້ງປາໝຶກ ພັດບໍ່ຢາກພີ່ນ້ອງ ຄືເປັນແນວນັ້ນ. ຄົນເຮົາສ່ວນຫຼາຍເນາະ ເຫັນຫຼາຍແລ້ວບໍ່ຢາກ. ເຮົາກໍຊິຕັກປະມານໂລໜຶ່ງພີ່ນ້ອງ ໂລໜຶ່ງກໍປະມານ 200,000 ຂີດໜຶ່ງ 20,000 ໄປຄູນເອົາເດີພີ່ນ້ອງເດີ 200,000 ເປັນເງິນບາດເທົ່າໃດ ປະມານ 200 ກວ່າໆ ກັບ 300 ນີ້ແຫຼະພີ່ນ້ອງ. ໂລໜຶ່ງກໍກິນບໍ່ໝົດດອກພີ່ນ້ອງເອີຍ. ຄວາມຢາກ ຄວາມຢາກຈົນນອນບໍ່ຫຼັບ ບັດໄປກິນນະ ຖ້າເບິ່ງເດີ ຊິກິນໝົດບໍ່ ຊິກິນສ່ຳໃດ. ຝາກກົດໄລໃຫ້ມິນແດ່ເດີ. ສ່ວນທີມນ້ອຍໄປເລືອກແລ້ວພີ່ນ້ອງ ໄປເລືອກໄອຕິມແລ້ວເດ້ ໄປເລືອກນຳເດັກນ້ອຍກັບໄອຕິມນີ້ມັກໆເນາະ ໄປແວ່ຮ້ານໃດກໍໄດ້ກິນ. ອັນນີ້ຊິເປັນຂີດເດີພີ່ນ້ອງເດີ ເພິ່ນຂາຍເປັນຂີດ ແລ້ວເພິ່ນກໍມີແຈ່ວ ມີຜັກ ມີຫຍັງໃຫ້ຄົບເດີພີ່ນ້ອງເດີ. ອັນນີ້ກໍຄືເບຍ ແລ້ວກໍແມ່ນອກເມນູ ນ້ຳເປັບຊອກເປັບຊີເນາະ. ທີມນ້ອຍເພິ່ນຊິໄປເອົານ້ຳໃຫ້ແມ່ ແມ່ກໍເລີຍວ່າຢ່າລູກ ໃຫ້ພະນັກງານເພິ່ນເອົາມາໃຫ້. ກິນນ້ຳພີ່ນ້ອງ ມື້ນີ້ບໍ່ໄດ້ກິນເປັບຊີເດີ. ບໍ່ແມ່ນຫຍັງ ກິນເປັບຊີຫຼາຍແລ້ວ ເຮົາກິນບໍ່ໄດ້ຫຼາຍພີ່ນ້ອງ. ມື້ນີ້ຊິກິນນ້ຳເອົາ. ໄປໆ ທີມນ້ອຍເພິ່ນຍັງເລືອກກະແລັມຢູ່ພີ່ນ້ອງ. ເພິ່ນຖາມຂ້ອຍວ່າ ກະແລັມອັນນີ້ເອົາບໍ່ແມ່? ກະແລັມໝາກພ້າວທີ່ເຮົາເຄີຍກິນ. ແມ່ກໍເລີຍວ່າ ບໍ່ເອົາລູກ ມັນແພງວ່າ. ແທ້ຈິງລາຄາມັນກໍຫຼຸດລື່ນກັນ 1,000 2,000 ກີບນີ້ແຫຼະພີ່ນ້ອງ. ມິນເຄີຍຊື້ໃນ 15 ແຕ່ຢູ່ນີ້ 17. ບໍ່ຮູ້ວ່າທີມນ້ອຍເພິ່ນຊິເລືອກເອົາກະແລັມໂຕໃດ. ແມ່ບອກວ່າ ຢ່າເອົາໂຕແພງເດີລູກເດີວ່າ. ຂ້ອຍກໍບໍ່ໄດ້ຢືນເບິ່ງເພິ່ນດອກພີ່ນ້ອງ. ປາໃຫ້ເພິ່ນເລືອກເອົາ ແລ້ວກໍຊິຍ່າງຂຶ້ນໄປນັ່ງຖ້າອ້າຍຫຳເອົາຊີ້ນດາດໄປຖ້າລະພີ່ນ້ອງ. ບັນຍາກາດໂຕະເກົ່າເຈົ້າເດີມພີ່ນ້ອງ ແຄ່ບໍ່ໄດ້ຈື່. ມິນນັ່ງໂຕະເກົ່າເດີຈ້າເດີ. ນີ້ເດ້ໂລໜຶ່ງພີ່ນ້ອງ ຫຼາຍເຕີບໃດ໋. ນ້ຳຈິ້ມເພິ່ນກໍຊິໃຫ້ສາມຖ້ວຍ ແລ້ວກໍມີເຄື່ອງປຸງ ກະທຽມ ໝາກເຜັດ ມະນາວ. ສ່ວນຜັກນີ້ມີກະຫຼ່ຳ ແລ້ວກໍຜັກບຸ້ງພີ່ນ້ອງ. ມິນນະກິນກະຫຼ່ຳບໍ່ໄດ້ ມິນກໍຊິກິນຜັກບຸ້ງເດີຈ້າ. ຜູ້ໃດມັກແບບໃດກໍຈັດຈ້າ. ມາເດີ ມາເດີ. ທັກທາຍສະບາຍດີອີກເທື່ອໜຶ່ງພີ່ນ້ອງ. ມາ ມາ ຫົວຫຍັງຫົວຫຍອງ ພາກັນນອນ ແລ້ວກັບລູກນອນບໍ່ຫຼັບ ກໍເລີຍພາກັນມາກິນໝູກະທະ. ມາເດີພີ່ນ້ອງ ໃຜຢາກ. ຕອນນີ້ກໍປະມານ 9 ໂມງ 9 ໂມງເຄິ່ງພີ່ນ້ອງ. ດຽວເຮົາກິນກໍພຸ້ນແຫຼະ ປະມານ 10 11 ໂມງພຸ້ນແຫຼະ ຊິໄປແວ່ຮ້ານມິນລິດາຕຳແຊບພ້ອມ. ຮ້ານພໍໃຈນີ້ຊິຕັ້ງຢູ່ເສັ້ນທາງເລກທີ 13 ໂນ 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 sorry sorry ເສັ້ນທາງເລກທີ 9 ພີ່ນ້ອງ. ຂ້ອຍກໍຫຼົງ ຂ້ອຍກໍລືມ. ມາເດີຈ້າ ມາກິນນຳກັນເດີ. ຜູ້ໃດມັກກິນໝູກະທະຄືມິນແດ່. ສ່ວນມິນບໍ່ມັກ ແຕ່ກີ້ຢາກກິນຄູ່ມື້ກໍໄດ້ ແຕ່ປັດຈຸບັນນີ້ເດືອນໜຶ່ງສອງເທື່ອປະມານນີ້ແຫຼະ FC. ໜ້າມິນຄືຂາວແທ້ພີ່ນ້ອງ ຫຼືວ່າມິນກໍບໍ່ໄດ້ຄ່ອຍສັງເກດໃດ໋. ມິນຮູ້ວ່າຕົວເອງເປັນຄົນຜິວຂາວ ແລ້ວກໍບໍ່ໄດ້ຄ່ອຍສັງເກດວ່າໜ້າຊິຂາວປານນີ້. ມາເດີຈ້າ ໝູກະທະຮ້ອນໆ. ຂ້ອຍເປັນຄົນມັກກິນນົມເດ້ພີ່ນ້ອງ ນົມງົວທີ່ເພິ່ນສະໄລເປັນບາງໆຫັ້ນນະ. ມາເດີ ມາເດີ. ທີມນ້ອຍລໍລີລາກໍມັກໄດ໋. ແຕ່ວ່າແມ່ພາກິນກໍຈຶ່ງໄດ້ກິນພີ່ນ້ອງ ແມ່ບໍ່ໄດ້ພາກິນແລ້ວກໍບໍ່ໄດ້ກິນ ເດັກນ້ອຍນະ. ແຕ່ຮູ້ຈັກຊະໄດ໋ວ່າຮ້ານໃດແຊບ ຮ້ານໃດບໍ່ແຊບ. ຮ້ານນີ້ບໍ່ແຊບແມ່ ຮ້ານນີ້ແຊບ ຊ່າງວ່າໄດ໋. ທີມນ້ອຍລໍລີລາກໍພໍດີພີ່ນ້ອງ ກະຖົງຜັກມີຜັກກະຫຼ່ຳຫຼາຍໂພດ ຂ້ອຍກໍເລີຍໃຫ້ເຂົາປ່ຽນໃຫ້ ເອົາເປັນຜັກບຸ້ງ ກະຫຼ່ຳມາໜ້ອຍໜຶ່ງ. ມາເດີຈ້າ. ແຕ່ກີ້ທີມນ້ອຍກໍມັກໄດ໋ສະບາຍນາງນີ້ ແຕ່ວ່າປັດຈຸບັນນີ້ບໍ່ມັກພີ່ນ້ອງ. ເພິ່ນມັກພວກແມງກະພອກກະພຸນ ເຮົາກໍຊິເອົາລົງບາດດຽວເລີຍເດີຈ້າເດີ. ໝູກະທະບ້ານມິນຊິເປັນແບບນີ້ເດີພີ່ນ້ອງເດີ. ບຸບເຟກໍມີ ແຕ່ວ່າເຮົາບໍ່ໄດ້ໄປ ໄປໄລ່ບຸບເຟກັບແບບໂລນີ້ ແບບໂລນີ້ຄຸ້ມກວ່າພີ່ນ້ອງ ແລ້ວກໍບໍ່ໄດ້ເສຍເງິນຫຼາຍຄືບຸບເຟ. ບຸບເຟນີ້ສາມຄົນ ເພິ່ນກໍໄລ່ສາມຄົນໂລດໃດ໋ ແຕ່ວ່າຊີ້ນດາດນີ້ເຮົາຊື້ເປັນໂລ ກິນບໍ່ໝົດຊ້ຳ. ອັນນີ້ກະມິນກະຢາກແຮງ ກະຊິກິນໄດ້ໜ້ອຍໜຶ່ງພີ່ນ້ອງເອີຍ. ເບິ່ງຄັກແຫຼະ ຄັນຊິໃຫ້ກິນອີ່ຫຼີອີ່ຫຼໍນີ້ກະບໍ່ປານໃດດອກ. ດຽວມາລຸ້ນນຳກັນວ່າມິນຊິກິນຫຼາຍຫຼືກິນໜ້ອຍເດີ FC ເດີ. ຂ້ອຍພາກສຽງເອົາເດີພີ່ນ້ອງເດີ ເພາະວ່າເພິ່ນເປີດເພງຢູ່ໃນຮ້ານເພິ່ນ ເຮົາກໍເລີຍມາພາກສຽງເອົາ. ກິນກະເດິກແລ້ວ ມາພາກສຽງກະເດິກຕື່ມພີ່ນ້ອງ ແຕ່ກະບໍ່ເປັນຫຍັງ. ມີແຕ່ລູກນີ້ແຫຼະນອນເດິກກະບໍ່ໄດ້ ເພາະວ່າຕ້ອງຕື່ນໄປໂຮງຮຽນແຕ່ເຊົ້າ ແມ່ກໍຕ້ອງໄດ້ລຸກແຕ່ເຊົ້າອີກ ໄປໜຶ້ງເຂົ້າເຮັດກິນໃຫ້ລູກ. ບໍ່ໄດ້ຂີ້ຄ້ານກະບໍ່ໄດ້ໜຶ້ງພີ່ນ້ອງ ຕື່ນສວຍກະໄປກິນເຂົ້າໃນຮ້ານເອົາ. ລາຄາກະຈານໜຶ່ງ 50 ບາດ ກະຍັງໂອເຄຢູ່. ມາເດີຈ້າເດີ ພາກັນຫົວພີ່ນ້ອງ ພາກັນເວົ້າກັບລູກວ່າ ຊິມ ລູກວ່າກິນຜັກແລ້ວທ້ອງຜູກ ກິນຜັກແລ້ວອັນນ່າ ປວດທ້ອງວ່າ. ລູກກໍຫົວແລ້ວວ່າ ແມ່ຕົດບໍ່? ແມ່ລະວ່າ ຢ່າເວົ້າດັງລູກ ຢ່າເວົ້າດັງ ວ່າໄດ໋. ແຕ່ຢາກຫົວພີ່ນ້ອງ ແຕ່ຮູ້ສຶກວ່າໄຟມື້ນີ້ບໍ່ຢາກຮຸ່ງປານໃດ ໄຟໝູກະທະນະບໍ່ຢາກເຮືອງປານໃດພີ່ນ້ອງ. ອັນນີ້ມິນກໍຊິມາປຸງເລີຍເດີ ໃສ່ໝາກເຜັດ ແລ້ວກໍໃສ່ກະທຽມ ໃສ່ໝາກນາວໄປສອງສາມບິ້ງພີ່ນ້ອງ. ໝາກນາວບໍ່ຄ່ອຍມີນ້ຳປານໃດ ໝາກນາວບໍ່ຄ່ອຍມີນ້ຳ ກໍເລີຍໃສ່ໄປສອງກະບິ້ງຈ້າ. ບັນຍາກາດອັນນ່າ ແຄມອັນນ່າ ແຄມມາເດີ່ນທີ່ເພິ່ນຈັດງານບຸນທີ 20 ພີ່ນ້ອງ ຜູ້ໃດເຄີຍມາ ໂຕະເກົ່າເຈົ້າເດີມ ພາກັນນັ່ງຢູ່. ເອົາ ຮູ້ສຶກມື້ນີ້ໜ້າຄືຂາວກວ່າແຂນວະ FC ວ່າຄືກັນບໍ່ພີ່ນ້ອງ? ຫົວຫຍຸງຫົວຫຍອງແລ້ວ ບໍ່ໄດ້ມັດຜົມ ໃສ່ໝວກກັນນັອກ ເພາະວ່າເຮົາຂີ່ລົດມາໄກ ແລ້ວເວລາເຮົາບໍ່ໃສ່ໝວກກັນນັອກເລີຍ ເຮົາໃສ່ແຕ່ແວ່ນກະໜຽວໝົດໜ້ານີ້ພີ່ນ້ອງ. ຂ້ອຍຂີ້ຄ້ານອາບນ້ຳໃໝ່ ກໍເລີຍໃສ່ໝວກກັນນັອກ ເວລາຖອດໝວກກັນນັອກອອກແລ້ວກໍຫົວຫຍຸງຫົວຫຍອງ. ປຸງນີ້ກໍງ່າຍໆ ພີ່ນ້ອງ ສ່ວນຫຼາຍມິນເປັນຄົນມັກກິນເຜັດ ປັດຈຸບັນນີ້ກໍຜ່ອນໆລົງແລ້ວ ກິນໜ້ອຍໜຶ່ງພີ່ນ້ອງ ບໍ່ໄດ້ກິນຫຼາຍ. ແຈ່ວບາງຮ້ານນີ້ກໍແຊບ ບໍ່ໄດ້ປຸງເລີຍເດ້ ແຕ່ບາງຮ້ານກໍໄດ້ປຸງ. ຄືແຈ່ວຮ້ານນີ້ປົກກະຕິກໍແຊບຢູ່ແລ້ວ ແຕ່ວ່າເຮົາເປັນຄົນມັກກິນເຜັດ ກໍເລີຍຕື່ມໝາກເຜັດ ແລ້ວກໍໃສ່ໝາກນາວແດ່ພີ່ນ້ອງ. ມາເດີຈ້າ ຫິວແລ້ວໄດ໋ບາດນີ້. ໄຟກໍບໍ່ທັນໃຈພີ່ນ້ອງເອີຍ ຮູ້ສຶກວ່າໄຟມັນບໍ່ເຮືອງ. ຖ້າເບິ່ງເດີ ມັນແມ່ນຄວາມມິນບໍ່? ອາຍຸແຕ່ວ່າຟົດໆ ອາຍຸແຕ່ວ່າຊີດບໍ່ແຫບ ກໍເລີຍຊິໄດ້ຖ້າດົນແດ່ໜ້ອຍໜຶ່ງ. ແຕ່ກີ້ກິນໝູກະທະນຳ ເດືອນໜຶ່ງຮອດລະຫ້າຫົກເທື່ອ ແຕ່ປັດຈຸບັນນີ້ເດືອນລະເທື່ອສອງເທື່ອກໍໂອເຄແລ້ວພີ່ນ້ອງ. ມື້ໃດຢາກແຮງໆ ຈັ່ງຊິໄປກິນ ມື້ໃດບໍ່ຢາກແຮງໆ ແມ່ນບໍ່ຄຸ້ມ. ບໍ່ວ່າຊິເປັນບຸບເຟ ບຸບເຟນີ້ແຮງແລ້ວເລີຍ. ເວົ້າເລື່ອງບຸບເຟ ຖ້າຜູ້ໃດບໍ່ກິນຫຼາຍແທ້ແລ້ວ ບໍ່ຄຸ້ມພີ່ນ້ອງ. ຖ້າຜູ້ໃດກິນໜ້ອຍແມ່ນບໍ່ຄຸ້ມ ຕ້ອງກິນຫຼາຍໆ. ແຄມບຸບເຟມີທະເລນະຄຸ້ມ ແຕ່ແຄມບຸບເຟບໍ່ມີທະເລນີ້ບໍ່ຄຸ້ມ. ສ່ວນຫຼາຍຢູ່ບ້ານຂ້ອຍນະ ຄົນເຫີຢູ່ບຸບເຟນະ ແຕ່ວ່າແລກໆນັ້ນກໍຄືໆເດ້ພີ່ນ້ອງ ດົນໆໄປແລ້ວກໍບໍ່ຄ່ອຍມີຄົນ. ກໍບໍ່ຕິດອກເນາະ ບໍ່ມີໃຜດອກຊິກິນບຸບເຟຄູ່ມື້ໄດ້ຫັ້ນນະ. ເຂົາກໍປະມານວ່າທິດໜຶ່ງສອງທິດກໍກິນເທື່ອໜຶ່ງ ບໍ່ຄືແກງໜໍ່ໄມ້ໃດ໋. ລອງສັງເກດເບິ່ງແມ ແກງໜໍ່ໄມ້ບ້ານເຮົານີ້ ແກງວ່າເກືອບຄູ່ມື້ກໍຍັງໄດ້ພີ່ນ້ອງ. ລອງສັງເກດເບິ່ງດູ ເວລາເຮົາໄປຊື້ຊີ້ນງົວມານີ້ ເຮົາລາບກິນມື້ດຽວ ອີ່ມແລ້ວ ພໍແລ້ວ. ແຕ່ວ່າແກງໜໍ່ໄມ້ນີ້ ມື້ກິນນີ້ກິນ ມື້ອື່ນມື້ຮືເພິ່ນວ່າແກງອີກ. ມັນຕ່າງໃດ໋ພີ່ນ້ອງ ມັນເວົ້າເລື່ອງແບບ ມັນກິນແລ້ວບໍ່ລ້ຽນ ກິນແລ້ວລ້ຽນຫັ້ນນະ ລັກສະນະແບບນັ້ນ. ມິນກໍບໍ່ຮູ້ຊ່າງຊິວ່າ ວ່າມັນລ້ຽນຫຼືບໍ່ລ້ຽນ ແຕ່ສ່ວນຫຼາຍນີ້ໝູກະທະນີ້ກໍຢາກລ້ຽນຢູ່ໃດ໋ ແບບເຮົາກິນຫຼາຍໆນີ້ຫັ້ນນະ. ແກງໜໍ່ໄມ້ນີ້ພັດກິນຫຼາຍໆ ພັດວ່າແຮງແຊບພີ່ນ້ອງ. ກິນຫຼາຍຄົນວ່າແຮງແຊບເນາະ. ອັນນ່າ ເພິ່ນກໍຊິໃຫ້ຜັກໃຫ້ຫຍັງຫັ້ນແຫຼະພີ່ນ້ອງ ແຕ່ວ່າໃນຜັກເພິ່ນບໍ່ມີຫັ້ນນະ ບໍ່ມີຫຍັງເກາະ ໄຂ່ກັບວຸ້ນເສັ້ນຫັ້ນນະ. ແຕ່ກີ້ມີເດ້ພີ່ນ້ອງ ໄຂ່ກັບວຸ້ນເສັ້ນ ແຕ່ວ່າປັດຈຸບັນນີ້ບໍ່ຄ່ອຍມີ ເປັນຍ້ອນລາຄາສິນຄ້າຂຶ້ນ ແລ້ວເພິ່ນຕັດອອກບໍ່ ຫຼືຈັ່ງໃດ ອັນນີ້ເຮົາກໍບໍ່ໄດ້ຖາມ. ມາຊຸດກ່ອນກໍບໍ່ໄດ້ມີ ແຕ່ວ່າບໍ່ໄດ້ຖາມເດີພີ່ນ້ອງເດີ. ມິນເປັນຄົນບໍ່ຄ່ອຍກິນວຸ້ນເສັ້ນປານໃດ ເຄີຍກິນຊີ້ນດາດມານີ້ບໍ່ຄ່ອຍກິນວຸ້ນເສັ້ນເດີຈ້າເດີ. ທິບນ້ອຍກໍຢາກພີ່ນ້ອງເອີຍ ແຕ່ວ່າກິນບໍ່ຫຼາຍຄືກັນ. ທິບນ້ອຍກໍກິນແຕ່ແມງກະພຸນ ແລ້ວກໍພວກຮອດດອກກາຕຸກກະຕານະ ກັບກຸ້ງ ທິບນ້ອຍກະ ເຫຼືອນັ້ນກະແມ່ກໍກິນແຕ່ສະໄບນາງ ແລ້ວກະພວກອັນນັ້ນ ນົມສາມຊັ້ນຫັ້ນນະ. ມາເດີຈ້າເດີ ຄຳບັກໃຫຍ່ພີ່ນ້ອງ. ຜັກບຸ້ງສຸກກ່ອນ ສ່ວນເນື້ອຍັງໄມ່ສຸກຈ້າທຸກຄົນ. ກິນຕອນຢາກນີ້ນະແຊບ ກິນຕອນເຮົາຢາກແຮງໆນະແຊບເດ້ພີ່ນ້ອງ. ແຕ່ເວລາເຮົາກິນແລ້ວ ເຮົາຟ້າວກິນຫັ້ນນະ. ອ້າວ ຈັກທິບນ້ອຍເພິ່ນເຮັດອີ່ສັງຫັ້ນນະ. ດຽວນີ້ໃຫ້ທິບນ້ອຍເພິ່ນຕັກແຈ່ວເອງເປັນລະດະ ປຸງເອງເປັນລະ ແມ່ບໍ່ໄດ້ປຸງໃຫ້ແຫຼະ. ຄຳແລກແຮງໝານຂອງທິບນ້ອຍ ຄີບໄມ້ຖູ່ກໍເປັນລະດຽວນີ້. ຊ່ວງໜຶ່ງນະຄີບໄມ້ຖູ່ກໍບໍ່ເປັນພີ່ນ້ອງ ໃຊ້ແຕ່ສ້ອມ. ດຽວນີ້ບໍ່ໄດ້ຖາມຫາສ້ອມລະດະ. ພາກັນເປົ່າໄຟພີ່ນ້ອງ ເຫັນບໍ່ ໄຟບໍ່ໄດ້ໃຈ ກໍວ່າແລ້ວນີ້ ພາກັນເຂ່ຍ ເອົາໄມ້ໂຖທີ່ມັນເຫ່ຍຍັງກິ່ງໜຶ່ງຫັ້ນແຫຼະເຂ່ຍ. ເຕັມນ້ອຍຊິກິນຫັ້ນນະ ຮອດດອກກາຕຸກກະຕານີ້ນະພີ່ນ້ອງ ຂ້ອຍຊີມໃຫ້ເພິ່ນເບິ່ງ ຂ້ອຍຢ້ານມັນບໍ່ທັນສຸກເດ້ ໝໍ້ບໍ່ທັນຟົດ ແຕ່ແປ້ງກໍຄືຊິສຸກແລ້ວ ດຽວບໍ່ສຸກກໍຮູ້ເລື່ອງດອກ ເພາະວ່າຊິຍື່ງທ້ອງຜາຍລົມເນາະພີ່ນ້ອງເນາະ. ຂ້ອຍຊິເປັນຄົນແບບກິນຜັກແຕ່ລະເທື່ອເລີຍ ອັນນ່າພີ່ນ້ອງ ຍື່ງທ້ອງໄດ໋ ທ້ອງຜຸຫັ້ນນະ. ປົກກະຕິເປັນຄົນມັກກິນຜັກໄດ໋ ແຕ່ວ່າທ້ອງຜຸ ອາການນີ້ມັນເປັນຕັ້ງແຕ່ເປັນໄວລຸ້ນພຸ້ນພີ່ນ້ອງ ຕັ້ງແຕ່ມິນເປັນສາວພຸ້ນ ອາການແຕ່ແບບທ້ອງຜຸແລ້ວຜາຍລົມຫັ້ນນະ. ບໍ່ວ່າຊິກິນປະເພດແບບບໍ່ສຸກ ແບບເປັນຜັກເປັນຫຍັງຫັ້ນນະ ແມ່ນທ້ອງຜຸໂລດພີ່ນ້ອງ. ເຕັມນ້ອຍເພິ່ນປ່ຽນເບື້ອງ ເພິ່ນຢາກໄປນັ່ງເບື້ອງນັ້ນພີ່ນ້ອງ ຂ້ອຍກໍເລີຍໃຫ້ເພິ່ນໄປນັ່ງເບື້ອງນັ້ນ. ມາເດີຈ້າເດີ ມາກິນໝູກະທະນຳເຕັມນ້ອຍລອຍລີລາເດີຈ້າເດີ. ກຸ້ງສີ່ຫ້າໂຕ ກິນຜູ້ດຽວພີ່ນ້ອງ ເຕັມນ້ອຍລອຍລີລາ. ຂ້ອຍກໍບໍ່ໄດ້ກິນກຸ້ງເດ້ ເພິ່ນເປັນຄົນຄີບເອງ ຄີບກຸ້ງ ແຕ່ວ່າກຸ້ງມື້ນີ້ຍັງຮູ້ສຶກວ່າກຸ້ງມັນນ້ອຍ ກຸ້ງໂຕນ້ອຍພີ່ນ້ອງ ກຸ້ງບໍ່ໃຫຍ່ຄືໂຕຊຸດກ່ອນ. ກິນແລ້ວນະຈ້າທຸກຄົນ. ມາເດີຈ້າ ມາເດີຈ້າ. ເວລາກິນຫັ້ນນະ ບໍ່ໄດ້ເວົ້າຫຍັງໃດ໋ພີ່ນ້ອງ FC ກໍຊິເຫັນດຸຢູ່ດອກວ່າມິນກິນ ເວລາກິນມິນບໍ່ໄດ້ຄ່ອຍເວົ້າຫຍັງ ແຄ່ເວົ້າອີ່ຫຼີອີ່ຫຼໍ. ອັນນີ້ກໍມາພາກສຽງເອົາ ແຄ່ບໍ່ພາກສຽງ ໃສ່ສຽງດົນຕີກໍຢ້ານ FC ບໍ່ຢາກຟັງ ກໍເລີຍພາກສຽງເອົາພີ່ນ້ອງ. ມາເດີຈ້າເດີ. ກິນໄປກິນມາກະແຊບໄດ໋ພີ່ນ້ອງ ແຕ່ວ່າໄຟມັນບໍ່ທັນໃຈ ເບິ່ງຄືວ່າເຮືອງຢູ່ ແຕ່ບໍ່ແລ້ວພັດນ້ຳບໍ່ຟົດພີ່ນ້ອງ. ດຽວເພິ່ນຊິປ່ຽນຖ່ານກ່ອນ ຊິໃຫ້ພະນັກງານເພິ່ນມາປ່ຽນຖ່ານໃຫ້ພີ່ນ້ອງ. ໂລໜຶ່ງນີ້ຫຼາຍເຕີບໄດ໋ ເກືອບເຕັມຝາຊິງພີ່ນ້ອງ ໂລໜຶ່ງເນາະ ກໍຫຼາຍເຕີບ. ເວົ້າເລື່ອງໝູກະທະ ແຄ່ບໍ່ກິນຈຸອີ່ຫຼີນີ້ແມ່ນບໍ່ໝົດ ກະຢ່າແຫຼະ. ຂ້ອຍອີ່ມ ຂ້ອຍກໍຊິປະໃຫ້ອ້າຍຫຳກິນ ລາວເປັນຄົນກິນຫຼາຍຢູ່ເດ້. ລາວເປັນຄົນກິນຫຼາຍຢູ່ ແຕ່ກີ້ມິນກໍກິນຫຼາຍເດ້ໝູກະທະນີ້ ດຽວນີ້ຫາກິນໜ້ອຍໜຶ່ງກໍອີ່ມພີ່ນ້ອງ. ແຄ່ວ່າເບື່ອອາຫານກໍບໍ່ແມ່ນພີ່ນ້ອງ ຂ້ອຍເຄີຍກິນແບບນີ້ ເຄີຍກິນແບບອີ່ມແລ້ວຢຸດ ອີ່ມແລ້ວພໍນະ ແລ້ວກິນອີກແບບນີ້ນະ. ຊິເປັນຄົນແບບກິນມາຈອກມາແຈກ. ແຕ່ກີ້ຂະໜອກຂະໜົມນີ້ຂ້ອຍຊິຊື້ແບບເກືອນເລີຍໄດ໋ ແຕ່ປັດຈຸບັນນີ້ຊື້ໃຫ້ແຕ່ລູກກິນ. ປັດຈຸບັນນີ້ຫາຊື້ໃຫ້ແຕ່ທິບນ້ອຍກິນ ເຫຼືອທິບນ້ອຍແລ້ວແມ່ຈຶ່ງກິນ. ແຕ່ກີ້ນະ ໂອ້ຍ ພີ່ນ້ອງເນາະ ໄປໃສກໍໄດ້ຊື້ ຫິ້ວເປັນພວງມາແລ້ວກັບລູກນະ. ແຕ່ວ່າປັດຈຸບັນນີ້ກໍຜ່ອນໆລົງແລ້ວ ແຄມລູກບໍ່ຢາກອີ່ຫຼີຫຼໍກໍບໍ່ໄດ້ຊື້ໃຫ້. ແຕ່ເວົ້າເລື່ອງໜອກນົມແນວຢູ່ແນວກິນນີ້ ຂ້ອຍກໍບໍ່ໄດ້ຂີ້ຖີ່ດອກພີ່ນ້ອງ. ແຄມຂ້ອຍມີນີ້ຂ້ອຍຊື້ໝົດ ຊື້ໝົດມີພີ່ນ້ອງເອີຍ. ເຫັນບໍ່ ບາງເທື່ອກິນຫັ້ນນະ ຈຸ່ມຈີນຢູ່ເຮືອນຢູ່ຫຍັງນັ້ນກໍນ້ອງນຸ່ງກໍເຕັມໄດ໋ ຂ້ອຍຊິໄດ້ຊື້ເພື່ອນ້ອງເພື່ອນຸ່ງເລີຍໄດ໋. ກິນຜູ້ດຽວບໍ່ໄດ້ ຄຳຢູ່ເຮືອນ. ອັນນີ້ເຮົາອອກມານອກ ເອື້ອຍນ້ອງເຮົາອອກມາບໍ່ໄດ້. ແຕ່ກີ້ເດີ ແຕ່ກີ້ມິນອອກມາກິນຊີ້ນດາດໝູກະທະນີ້ ມິນກໍຊິກິນພ້ອມແມ່ ພ້ອມນ້ອງ ພ້ອມນຸ່ງເລີຍພີ່ນ້ອງ. ແຄມນ້ອງບໍ່ມາກິນ ມິນກໍຊື້ມາໃຫ້ແມ່. ແຕ່ວ່າຊ່ວງນີ້ຫາບໍ່ໄດ້ຄ່ອຍຊື້ພີ່ນ້ອງເອີຍ ຄືວ່າແຫຼະ ລາຍໄດ້ລາຍຈ່າຍເຮົາພັດຫຼາຍ ລາຍໄດ້ບໍ່ມີ ລາຍຈ່າຍພັດຫຼາຍເນາະ. ຊື້ໃຫ້ໂຕເອງກໍຍັງບໍ່ກຸ້ມປານໃດ ຄູ່ມື້ນີ້ກໍເລີຍບໍ່ໄດ້ຊື້ໃຫ້ແມ່. ດົນໆນັ້ນ ນານໆທີໄດ້ຊື້ໃຫ້ເພິ່ນກິນ. ລອງຖືກເລກເບິ່ງກວ່າຈັກໃບສອງໃບເນາະພີ່ນ້ອງເນາະ. ຊື້ເຕັມຕູ້ເຢັນເລີຍ. ຂໍອະນຸຍາດຂັດຕະໝາດເດີພີ່ນ້ອງເດີ. ຂ້ອຍຢ່ອນຂາແລ້ວຂ້ອຍເຈັບແຂ້ງ ແບບແຂ້ງຂາມັນຢາກຊາຫັ້ນນະ. ກັບອີກຢ່າງກະຍຸງແດ່ ຂ້ອຍກໍເລີຍນະຂັດຕະໝາດຊະ. ແນວໃດມັນສະບາຍເຮົາກໍເຮັດເອົາເນາະພີ່ນ້ອງເນາະ. ທີບນ້ອຍລອລີລາກໍຢາກແມງກະພຸນພີ່ນ້ອງເອີຍ ແຕ່ວ່າແມງກະພຸນບໍ່ທັນສຸກ. ມື້ນີ້ເຮົາບໍ່ໄດ້ໃຈເລີຍໄຟ ເພື່ອຊິໄດ້ກິນກໍບໍ່ແມ່ນງ່າຍ. ວ່າຊິໃຫ້ພະນັກງານປ່ຽນຖ່ານໃຫ້ກໍຍັງບໍ່ທັນມາພີ່ນ້ອງ. ອີກແປັບໜຶ່ງ ອົດເອົາ. ຕອນເຮົາຫິວໆຫັ້ນນະ ໄຟບໍ່ໄດ້ໃຈເລີຍ ແບບມັນໝຸດໝັດອັນໃດບຸເນາະ. ກໍເລີຍວ່າຊິປ່ຽນຖ່ານຊະພີ່ນ້ອງເອີຍ ໃຫ້ພະນັກງານເພິ່ນມາປ່ຽນຖ່ານໃຫ້. ມາເບິ່ງຖ່ານຊຸດນີ້ ຖ່ານຊຸດນີ້ເຮືອງໆ ແນມເບິ່ງກໍຮູ້ວ່າຖ່ານເຮືອງບໍ່ເຮືອງເນາະ. ປ່ຽນຊະ ມັນບໍ່ໄດ້ໃຈ. ເວລາເຮົາຫິວໆຫັ້ນນະ ແລ້ວເຮົາປີ້ງແລ້ວມັນສຸກໄວໆນະ ໄຄຢູ່. ເບິ່ງແດ່ນີ້ ອັນນີ້ຈັ່ງວ່າຖ່ານເຮືອງ ເບິ່ງພີ່ນ້ອງ. ປ່ຽນປຸບ ຮ້ອນປັບໂລດ ຟົດປຸບໂລດ. ຄີບຈົນບໍ່ທັນ ບາດນີ້ໄຟໄໝ້ ບາດນີ້ ນັ້ນ ເຫັນບໍ່? ໄຟແຮງພີ່ນ້ອງ ຟ້າວພາກັນພິກ ຢ້ານຊີ້ນໄໝ້. ນັ້ນ ເປັນໃດບາດນີ້ ທັນໃຈບໍ່? ໄໝ້ພ້ອມ ໄດ້ກິນພ້ອມ. ລູກກໍຊິໄດ້ກິນແລ້ວບາດນີ້ ກຸ້ງກະ ທັງໆທີ່ເອົາລົງຕັ້ງແຕ່ໝໍ້ມາທຳອິດພຸ້ນພີ່ນ້ອງ. ຫາກະຊິເອົາເຕົາໄຟເຮືອງປ່ຽນມາໃໝ່ນີ້ແຫຼະ ມັນຈັ່ງໄດ້ໃຈນີ້. ເວລາເຮົາໄປກິນໝູກະທະນະ ໄຟບໍ່ໄດ້ໃຈນີ້ ໝຸດໝັດເດ້ນະພີ່ນ້ອງ ຄົນຫິວເຂົ້າເດ້. ຄັນວ່າຫິວເຂົ້າກໍບໍ່ແມ່ນ ຂ້ອຍກິນເຂົ້າຕອນ 4-5 ໂມງນະ ຄືວ່າແຫຼະເນາະ ເຮົາກິນແບບບໍ່ໄດ້ຫຼາຍຫັ້ນນະ ກິນແປັບດຽວຮູ້ສຶກວ່າອີ່ມແລ້ວຢຸດ ແລ້ວກິນໃໝ່ແບບນີ້ຫັ້ນນະ. ພາກັນເວົ້າກັນທິບນ້ອຍ ພາກັນຢາກໝູກະທະວ່າ ແມ່ ແມ່ຢາກໝູກະທະ. ເບິ່ງໂມງວ່າ 8 ໂມງເຄິ່ງ 9 ໂມງແລ້ວ ຄວາມຢາກນະພີ່ນ້ອງເນາະ ນອນກໍຈົນບໍ່ຫຼັບ ຈົນໄດ້ກິນ. ກິນພັດບໍ່ໄດ້ແມ່ນຊິກິນໄວມາໄວເດ້ ກິນພັດ ກິນແລ້ວພັດໄດ້ໄປແວ່ຮ້ານມິລິດາຕຳແຊບອີກບາດນີ້ ໄປນັ່ງຢູ່ນັ້ນກໍເກືອບຊົ່ວໂມງໜຶ່ງພີ່ນ້ອງເອີຍ. ໄປນັ່ງຢູ່ຮ້ານແມ່ດາກໍເກືອບຊົ່ວໂມງ 2 ຊົ່ວໂມງພີ່ນ້ອງ. ເຮົາຕ້ອງໄດ້ແວ່ ບໍ່ແວ່ບໍ່ໄດ້ ຄົນຮູ້ຈັກຮັກແພງເນາະ. ເຮົາກໍໄປດຸຢູ່ ໄປເຮືອນລາວຫາ ໄປບາງມື້ລາວກໍຕຳໃຫ້ກິນລ້າໆໄດ໋ພີ່ນ້ອງເອີຍ ບໍ່ໄດ້ຈ່າຍເງິນຈ່າຍຄຳໄດ໋. ແມ່ດາລາວເປັນຄົນໃຈດີ ແຕ່ຂ້ອຍເບິ່ງນີ້ຄົນໃຈເຢັນ ຂ້ອຍເບິ່ງນະ. ເວລາເຮົາໄປກິນຕຳນີ້ ບາງເທື່ອບໍ່ໄດ້ໃຫ້ຈ່າຍໄດ໋ ຄ່າຕຳຄ່າຫຍັງນະ ລ້ຽງ ລ້ຽງ ລາວຖືກເລກຄູ່ມື້ເດ້ ລາວຊື້ເລກອັນນະຫວຽດ ລາວຖືກ ລາວເຮັງໆ ແລ້ວລາວກໍລ້ຽງຕຳ ພີ່ນ້ອງເອີຍ. ເຫັນໄດ້ຊະ ຄົນຮູ້ຈັກຮັກແພງເນາະ ໄປພຸ້ນກິນປາ ມາພີ້ກິນເຂົ້າ ຕ້ອງໄດ້ແວ່ໄດ໋ ກາຍບໍ່ໄດ້ຕ້ອງໄດ້ແວ່ພີ່ນ້ອງ. ໄປໃສກໍຢ່າ ເຂດເຊໂນຕ້ອງໄດ້ແວ່ ຄື FC ເຫັນນັ້ນແຫຼະ ມິນອັນນະ ໄປຕ້ອງໄດ້ແວ່ ຂີ້ໝົດບາດນີ້ພີ່ນ້ອງ. ເອົ້າ ໄອ້ຫຳຂີ້ໃຫ້ຈົນໝົດເລີຍ. ບາງປີກມັນສີດຳໆ ພີ່ນ້ອງ ສີດຳໆ. ຂ້ອຍບອກໃຫ້ລາວປ່ຽນ ລາວໄປວ່າບໍ່ປ່ຽນ ເພິ່ນຊິເຊັດເອົາວ່າ ສູດໃໝ່ວ່າເຊັດເອົາວ່າ. ເອົ້າ ເຊັດກໍເຊັດວ່າ ຂ້ອຍນະພໍແລ້ວ ຂ້ອຍນະ ຊີ້ນເຕັມຖ້ວຍລະ. ຕິບນ້ອຍກໍເລີ່ມອີ່ມລະ ຕິບນ້ອຍກໍ ອັນນະ ເຄັດລັບໃນການກິນເຂົ້າພີ່ນ້ອງ ຕອນຂ້ອຍອັນນະ ໄປກວດຕອນເປັນພະຍາດຫັ້ນເດ້ ຂ້ອຍກິນຜັກ ກິນຜັກກ່ອນ ກິນຜັກກ່ອນແລ້ວຈັ່ງກິນຊີ້ນ ກິນຊີ້ນແລ້ວຈັ່ງກິນເຂົ້າ. ຂ້ອຍລອງເບິ່ງປະມານ 2-3 ທິດນີ້ແຫຼະພີ່ນ້ອງ ກິນຜັກລົງໄປກ່ອນ ອີ່ມໄດ໋ ອີ່ມ ອີ່ມແລ້ວເຮົາບໍ່ຢາກແລ້ວບາດນີ້ ບາດນີ້ທ້ອງເຮົາຍ່ອຍແລ້ວເຮົາຢາກໃໝ່ພີ່ນ້ອງ. ຂ້ອຍລອງເຮັດປະມານທິດສອງທິດນີ້ລະ ເອີ ວ່າກໍຄັກຢູ່ເດ້ ວ່າກິນຜັກກ່ອນຫັ້ນນະ. ແຕ່ເຮົາກໍເສຍດາຍແລ້ວເນາະ ເຮົາເຮັດອາຫານແຊບໆມາ ພັດຊິກິນຜັກກ່ອນຫັ້ນນະ. ແຕ່ບາງຄົນເພິ່ນອັນນະ ລົດຫຸ່ນຫັ້ນນະ ເພິ່ນໄດເອັດນະ ເພິ່ນເຮັດໄດ້. ແຕ່ວ່າມິນນີ້ເຮັດໄດ້ບໍ່ທິດໜຶ່ງສອງທິດ ອອກກຳລັງກາຍກະ ເພາະວ່າແຕ່ເກີດມາກໍບໍ່ເຄີຍອອກກຳລັງກາຍເດ້ພີ່ນ້ອງ. ແຄ່ບໍ່ອີ່ຫຼີອີ່ຫຼໍ ຍ່າງຢູ່ ເປັນຄົນມັກຍ່າງໄດ໋ ມັກຍ່າງໄປຫາໜໍ່ໄມ້ໄກໆ ຍ່າງເຂົ້າປ່າເຂົ້າດົງນະ ມັກຢູ່. ແຕ່ວ່າໃຫ້ຊິອອກກຳລັງກາຍແບບເປັນຊົ່ວໂມງສອງຊົ່ວໂມງນະ ບໍ່ໄດ໋. ເຄີຍເຕະບານຕັ້ງແຕ່ສະໄໝຮຽນ ແຂນກ້ານຂາກ້ານລະຫຼາບເລີຍ ບໍ່ເອົານຳແຫຼະ. ຕັ້ງແຕ່ແຂນກ້ານຂາກ້ານ ຮັກສາມາ 3-4 ປີ ກວ່າຊິເຊົາບໍ່ແມ່ນງ່າຍ. ບໍ່ໄດ້ເຕະບານຫາກຊິຮູ້. ກັບອີກຢ່າງ FC ເຫັນທີ່ມິນມັກນຸ່ງເສື້ອແຂນຍາວຕະຫຼອດນະ ຍ້ອນນັ້ນແຫຼະພີ່ນ້ອງ ຍ້ອນອາກາດມັນຮ້ອນ ເວລາແດດມັນຖືກຜິວນະ ຂ້ອຍແສບ ຂ້ອຍຕ້ອງໄດ້ນຸ່ງເສື້ອ. ດຽວນີ້ຫາແກ້ເສື້ອແລ້ວ ແບບມັນຖືກແສງແດດແລ້ວ ຮູ້ສຶກວ່າໜັງຜິວຫັ້ນນະມັນແສບພີ່ນ້ອງ ແລ້ວກໍມັນເກີດຝ້າຫັ້ນນະ. ຂ້ອຍຊິເປັນຄົນມັກນຸ່ງເສື້ອແຂນຍາວໃດ໋. ຈັກອີ່ຫຍັງຕິດແຂ້ວ. ມາຈ້າ ກິນຕໍ່ ກິນຕໍ່ພີ່ນ້ອງ ຄຳໃຫຍ່ໆໄປເລີຍ. ຊີ້ນນີ້ປີ້ງແຫ້ມໆກໍແຊບເດ້ເນາະ ຊີ້ນ. ປົກກະຕິຊີ້ນນະມິນບໍ່ຄ່ອຍໄດ້ກິນໃດ໋ ກິນຢູ່ແຕ່ກໍບໍ່ຫຼາຍ. ຂ້ອຍມັກນົມ ນົມໝູສ່ວນຫຼາຍນະພີ່ນ້ອງ. ຂ້ອຍໃຊ້ເວລາກິນໝູກະທະນີ້ເກືອບຊົ່ວໂມງເຄິ່ງ ເກືອບຊົ່ວໂມງເຄິ່ງພີ່ນ້ອງ ເພື່ອຊິກິນແລ້ວບໍ່ແມ່ນງ່າຍ. ຊື້ເລກກໍບໍ່ຖືກ ມື້ນີ້ເລກອອກ ເລກລາວອອກຄູ່ມື້ເດີພີ່ນ້ອງເດີ ວັນຈັນຫາວັນສຸກ ຍົກເວັ້ນເສົາອາທິດຈ້າ. ຫວຍບ້ານມິນອອກທຸກວັນນະຄະທຸກຄົນ ຍົກເວັ້ນວັນເສົາອາທິດຈ້າ. ກິນແລ້ວເຮົາກໍຊິຟ້າວໄປແວ່ເຮືອນແມ່ດາພີ່ນ້ອງ ເພາະວ່າທິບນ້ອຍຕ້ອງນອນແຕ່ເວັນ. ເວັນນີ້ກໍບໍ່ເວັນປານໃດ ເພື່ອກິນໝູກະທະແລ້ວກໍ 10 ໂມງແຫຼະ 9 ໂມງເຄິ່ງ 10 ໂມງ. ອອກແຕ່ໝູກະທະໄປແວ່ມິລິດາຕຳແຊບກັບພຸ້ນລະ 11 12 ໂມງພຸ້ນລະ ຈັ່ງຊິໄດ້ກັບພີ່ນ້ອງ. ຂ້ອຍນະອີ່ມແລ້ວໄດ໋ຂ້ອຍນະ. ໄອ້ຫຳລາວປີ້ງໃໝ່ ຍັງເຫຼືອຫຼາຍເຕີບພີ່ນ້ອງ. ທິບນ້ອຍເພິ່ນຍ່າງໄປສັ່ງອັນນະ ໄປສັ່ງແຈ່ວໃຫ້ແມ່ ແມ່ຂໍແຈ່ວເພີ່ມ. ເພິ່ນເລີຍວ່າ ມາແມ່ ແມ່ ຂ້ອຍຊິໄປສັ່ງໃຫ້. ເອົາໄປນະແມ່ລູກວ່າ ຮູ້ຈັກໄປສັ່ງໃຫ້ແມ່ໄດ໋ດຽວນີ້ຫາພີ່ນ້ອງ. ເລີ່ມແລ້ວເນາະ ເລີ່ມແບບ 6 ປີແລ້ວ ເລີ່ມຮູ້ແລ້ວໜ້ອຍໜຶ່ງພີ່ນ້ອງເອີຍ. ເວົ້າຫຍັງກໍເຂົ້າໃຈຢູ່ ຄືວ່າລະເດັກນ້ອຍເນາະ ໃຄແຕ່ຂ້ອຍບໍ່ໄດ້ຄາດຫວັງ ຂໍໃຫ້ແຕ່ລູກເປັນຄົນດີ ສຸຂະພາບເຂັ້ມແຂງ. ເລື່ອງອະນາຄົດເຮົາກໍແນມບໍ່ເຫັນ ແຕ່ເຮົາກໍເຈີມາໝົດເດ້ ເຮົາເປັນໄວລຸ້ນ ເຮົາໃຫຍ່ມາ. ແຈ່ວອັນນີ້ເພິ່ນໃຫ້ຟຣີເດີພີ່ນ້ອງເດີ ເພາະວ່າແຈ່ວເຮົາໝົດ ຂໍເພີ່ມກໍໄດ້ ເພິ່ນບໍ່ໄດ້ໄລ່ເງິນຈ້າ. ແລ້ວແຕ່ລູກອະນາຄົດ ເຮົາກໍໄດ້ແຕ່ບອກໄດ້ແຕ່ສອນຫັ້ນແຫຼະ ແຕ່ເຮົາຊິໄປບັງຄັບຈິດໃຈເຂົາບໍ່ໄດ້. ຄືແມ່ກໍຄືກັນຫັ້ນແຫຼະເນາະ ຄົນເຮົາຄືກັນພີ່ນ້ອງເອີຍ. ຫຍັງເກາະ ແກງຂ້ອນໄກ່ໝາກມ່ວງ ລູກໄມ້ໃຕ້ຕົ້ນອີ່ສັງ ເພິ່ນເວົ້ານະ. ກໍແລ້ວແຕ່ລູກນະພີ່ນ້ອງເນາະ ເຂົາໃຫຍ່ມາເຂົາຈະໄປທາງໃດກໍແລ້ວແຕ່ເຂົາ ເຮົາຫ້າມບໍ່ໄດ້ດອກ. ສຸດແຕ່ຮ້າຍ ສຸດແຕ່ເວົ້າ ສຸດແຕ່ດ່າກໍຄືເກົ່າພີ່ນ້ອງ. ຖ້າໃຈຄົນເຮົາມັນບໍ່ປ່ຽນ ບໍ່ຢາກປ່ຽນກໍຄືເກົ່າ. ມິນກໍເລີຍເປັນຄົນບໍ່ຄາດຫວັງຫຍັງເລີຍພີ່ນ້ອງ ບໍ່ມີເປົ້າໝາຍ ບໍ່ຄາດຫວັງຫຍັງເລີຍໃດ໋. ຂ້ອຍເປັນຄົນບໍ່ມີເປົ້າໝາຍເດ້ພີ່ນ້ອງ ເປັນຄົນແບບ ຊິວ່າຈັ່ງໃດວ່າ ບໍ່ຄ່ອຍເສຍດາຍຫຍັງຫັ້ນນະ ແບບເປັນຄົນແບບ ເອົ້າ ຄືແບບມັນເສຍແລ້ວກໍເສຍຫັ້ນນະ ແບບນີ້ຫັ້ນນະ ມັນເສຍແລ້ວກໍເສຍ ມັນຫັກແລ້ວກໍຫັກ ແບບນີ້ຫັ້ນນະ ເຮັດແນວໃດໄດ້. ແມ່ຂ້ອຍກໍເວົ້າໃຫ້ຂ້ອຍໄດ໋ ແມ່ຂ້ອຍກໍໄດ້ຮ້າຍຂ້ອຍໄດ໋ພີ່ນ້ອງ ແຕ່ຂ້ອຍບໍ່ຖຽງລາວ ລາວເວົ້າກໍ ຄັນບໍ່ອີ່ຫຼີລໍ ຂ້ອຍບໍ່ຖຽງເດ້ ແມ່ບອກແມ່ສອນນະ ເວົ້າຢູ່ ແຕ່ເວົ້າບໍ່ຖືກນີ້ ຂ້ອຍຕອບ ແຕ່ຄັນເວົ້າຖືກແລ້ວກໍແລ້ວໄປ. ແຕ່ແມ່ຂ້ອຍກໍບໍ່ຄ່ອຍເວົ້າຫຍັງດອກກັບຂ້ອຍ ລາວຮູ້ຈັກນິໄສຂ້ອຍຢູ່ ຄັນບໍ່ອີ່ຫຼີລໍ ລາວກໍບໍ່ເວົ້າດອກ ຄັນບໍ່ເຮັດໃຫ້ລາວເວົ້າ ລາວກໍບໍ່ເວົ້າ ພີ່ນ້ອງເອີຍ. ກິນນ້ຳລົງໄປສອງສາມຈອກ ອີ່ມແລ້ວເດີຈ້າ ອີ່ມແລ້ວບາດນີ້ ກິນຜັກເດີບາດນີ້ໄດ໋ ເສຍດາຍຜັກພີ່ນ້ອງ ແຕ່ກີ້ບໍ່ໄດ້ກິນແຕ່ຜັກບົ້ງ ມາດຽວນີ້ກິນ ຂ້າເພິ່ນກິນກະຫຼ່ຳບໍ່ໄດ້ນີ້ແຫຼະ ແລ້ວກະຫວ່າງ 2-3 ປີຫຼັງນີ້ແຫຼະ ກິນໝູກະທະມາບໍ່ເຄີຍກິນລ່ອນ ເຊື່ອບໍ່? ແຕ່ກີ້ທິບນ້ອຍມັກກິນໄດ້ລ່ອນ ແຕ່ປັດຈຸບັນນີ້ທິບນ້ອຍກໍບໍ່ໄດ້ກິນ ເຂົາບໍ່ໄດ້ແຖມໃຫ້. ທິບນ້ອຍຊິມັກກິນໝີ່ ກໍຕໍ່ເມື່ອເວລາເຂົາແຖມໝີ່ໃຫ້ ແຕ່ກີ້ນະພີ່ນ້ອງເນາະ ເຂົາຊິແຖມໝີ່ກັບໄຂ່ໃຫ້ເດ້. ທິບນ້ອຍລະໄດ້ກິນ ເພິ່ນກິນໝູກະທະ ເພິ່ນໄດ້ກິນໝີ່ໄດ໋ ເຫັນບໍ່? ຈັ່ງວ່າຢາກກິນໝີ່ ແມ່ບໍ່ໃຫ້ກິນ ແຄ່ວ່າບໍ່ໄດ້ກິນໝູກະທະ. ໝູກະທະບາງຮ້ານເພິ່ນຊິໃຫ້ໝີ່ກັບໄຂ່ ຄືຜ່ານມານະ ແຕ່ປັດຈຸບັນນີ້ບໍ່ມີໝີ່ ເພິ່ນກໍເລີຍບໍ່ໄດ້ຖາມ. ແຕ່ລະເທື່ອນະ ກິນໝູກະທະນີ້ຕ້ອງບໍ່ໄດ້ຖາມໄດ໋ ແມ່ຂ້ອຍຢາກໄດ້ໝີ່ ແບບນີ້ຫັ້ນນະ. ແຕ່ວ່າມາຊ່ວງນີ້ບໍ່ຖາມ ຍ້ອນວ່າເຂົາບໍ່ຖາມ ນີ້ກໍຈັກ. ກິນຜັກຕຳຫຼັງພີ່ນ້ອງ ເສຍດາຍ ຂີ້ຜັກບັກຫຼາຍໆ. ໂຕທີ່ຢູ່ໃນເຕົານະ ອ້າຍຫຳກິນຜູ້ດຽວໄດ໋ບາດນີ້ ເພາະວ່າຂ້ອຍກິນກ່ອນໜ້ານັ້ນແລ້ວເດ້ ກ່ອນທີ່ເຕົາຖ່ານມັນແຫ້ງຫັ້ນເດ້ ຂ້ອຍກິນເບິດແລ້ວພີ່ນ້ອງ. ບາດນີ້ຂ້ອຍກໍຊິມາກິນຜັກບົ້ງ. ຜັກບົ້ງນີ້ຕົ້ມໃໝ່ໆນີ້ກໍແຊບເນາະພີ່ນ້ອງ ເວລາເຮົາຜັດນະກໍແຊບ. ດຽວນີ້ກໍຜັດຜັກບົ້ງໄຟແດງກໍມັກໄດ໋. ແຕ່ກີ້ບໍ່ໄດ້ສັ່ງເດີ ຜັດຜັກບົ້ງໄຟແດງ. ອັນນະ ກຸ້ງທິບນ້ອຍນ້ອງໂຕໜຶ່ງກໍເລີຍແກະໃຫ້ເພິ່ນ. ຝາກກົດໄລ ກົດແຊ ກົດຄອມເມັນຊ່ອງມິນອິນດີ້ແດ່ເດີພີ່ນ້ອງເດີ. ມິນອີ່ມແລ້ວຈ້າ ອີ່ມອີ່ຫຼີພີ່ນ້ອງບາດນີ້. ຝາກ FC ກົດໄລກົດແຊໃຫ້ມິນແດ່ເດີ. ຂອບໃຈຫຼາຍໆທີ່ເຂົ້າມາຕິດຕາມຈ້າ. ໂຊກໝານລ່ຳລວຍທຸກຄົນ. ບາຍບາຍ ບາຍບາຍ ຢູ່ດີມີແຮງເດີ. ແລ້ວພົບກັນໃໝ່ຄລິບໜ້າຈ້າ. ບາຍບາຍ ບາຍບາຍ. ຝາກກົດໄລກົດແຊ ກົດໃຫ້ມິນ ຄອມເມັນໃຫ້ມິນແດ່ເດີ.